ສະບາຍດີທຸກຄົນ, ມື້ນີ້ກະບ່າວດວງເນາະ ວັງວຽງ ຫຼືວ່າຊ່ອງປ່າຕອງ81 ຈະພາທຸກຄົນ ຫຼືວ່າເຂົ້າເບິ່ງຊົມຖ້ຳເນາະທຸກຄົນ. ກວ້າງໃຫຍ່ສ່ຳໃດ ເຂົ້າໄປເບິ່ງນຳກັນທຸກຄົນ ໄປ ຕາມມາ. ພູໃໝ່ເນາະ ຄືວ່າຫຼັງຈາກແລ້ງໄປໄດ້ປະມານວ່າ2-3 ອາທິດ ດຽວນີ້ແລ່ນໄດ້ປະມານວ່າ ນີ້ເອົາອອກແລ້ວນີ້ ແລ່ນໄດ້ປະມານວ່າ90% ເນາະ. ລາຍຈຸດນີ້ກໍສວຍງາມເນາະ ວ່າເປັນສໍ້ ແລ້ວກໍເປັນພະລານ ຫຼືວ່າເປັນອັນນີ້ທຸກຄົນ ເໝາະສົມເນາະ ທີ່ວ່າເພິ່ນຈະເອົາພະພຸດທະຮູບເນາະ ມາສະຖິດໄວ້ທີ່ນີ້ ສວຍງາມ ບໍລິເວນນີ້ເນາະ ງາມຫຼາຍ. ເອົາ ເຂົ້າໄປເບິ່ງຂ້າງໃນຕໍ່. ອັນນີ້ກໍເປັນໂຊນ ຫຼືວ່າເປັນຫ້ອງທີໜຶ່ງເນາະ, ອັນນີ້ເປັນຫ້ອງທີໜຶ່ງ ແຕ່ວ່າການຕົກແຕ່ງໄຟກໍບໍ່ທັນສຳເລັດເທື່ອເນາະ, ແຕ່ວ່າເພິ່ນເນັ້ນໃຫ້ ອັນນີ້ກໍງາມເນາະ ແຕ່ວ່າເນັ້ນໃຫ້ຕົກແຕ່ງຫ້ອງທີສອງກ່ອນ ໂຊນທີສອງເນາະ. ແຕ່ວ່າບາງຄົນເຂົ້າມາເພື່ອສ້າງສົມ ແລ້ວເຂົາເຈົ້າກໍຈະມີເຄື່ອງດົນຕີເນາະ, ເຄື່ອງດົນຕີໃນຖ້ຳໃຫ້ຫຼິ້ນໄດ້ທຸກຄົນເນາະ ໄດ້ຫາ ມັນມີຕົວດັງໄຟດັງແຮງ. ຖ້າຊິສ້າງຕົບມ່ວນເນາະ ເນາະ ນີ້ເປັນເຄື່ອງດົນຕີປະຈຳຖ້ຳຕາດທອງ. ເອົາ ທຸກຄົນ ວ່າອັນນີ້ກະກ້າວເຂົ້າສູ່ເປັນໂຊນທີສອງເນາະ ເປັນໂຊນທີສອງ ທີ່ວ່າໂຊນທີ່ວ່າສວຍງາມທີ່ສຸດທຸກຄົນເນາະ. ດຽວໄປແລ່ນໄປໃຊ້ໄຟໃຫ້ເບິ່ງເດີ ຈັບກ້ອງເບິ່ງບໍລິເວນນີ້ເດີ ດຽວໄປໃຊ້ໄຟກ່ອນ. ແຕ່ວ່າໄຟນີ້ກະຕົກແຕ່ງໄດ້ປະມານວ່າ90%ເນາະ ປະມານນີ້ເນາະ. ທຸກຄົນເນາະ ອັນນີ້ກະຊື່ວ່າຖ້ຳສ້າງທອງ ຖ້ຳສ້າງທອງ ຢູ່ທີ່ບ້ານນາດາວ ເມືອງວັງວຽງ ແຂວງວຽງຈັນ ສປປ ລາວເດີທຸກຄົນ. ສວຍງາມເນາະ ວັນນີ້ກະຖືວ່າຈຸດນີ້ກະຖືວ່າເປັນຈຸດທີ່ສວຍງາມເນາະ ສວຍງາມ ມາຜູ້ມັກຖ່າຍຮູບເຊລຟີກໍມາຈຸດນີ້ເນາະ ເອົາທ່າເດີນນີ້ ທ່ານັ່ງທ່ານອນເນາະ ຄັກວ່າບໍລິເວນນີ້ເນາະ ຈາກທ່າເດີນທ່າຢູ່ກຳແພງບໍ ອັນນີ້ກໍເອີ້ນວ່າເປັນສໍ້ເປັນເສົາຄຳເນາະ ງາມ ຜົນງານຫຼາຍ. ຈະມີສາມເສົາ ສາມເສົາຄຳບໍລິເວນນີ້ ຕົວໃດງາມກວ່າ ວ່ານີ້ກໍຈະເປັນໃຕ້ຄິວປາກເນາະ ໃຕ້ຄິວປາກ ຕັດນິດໆໜ້ອຍໆ ກັບຈຸດນັ້ນ ແຈ້ງດີບໍ່? ເທິງເນາະ ເທິງກໍງາມໆ ຢູ່ເທິງແດ່ ເປັນສໍ້ເປັນຫີນງາມ ນີ້ເນາະ ນີ້ກໍເຖິງຫົວນີ້ ປາດໂທ້ ອັນນີ້ກໍຄ້າຍຄືນົກໄຟໂຊ ຄ້າຍຄືນົກໄຟໂຊຢູ່ໃນເຮືອນ ງາມເນາະ ຕົວນີ້ກໍສໍ້ເປັນມະຫັດສະຈັນທຸກຄົນ ງາມຫຼາຍ. ແກ່ນ້ອຍເຫັນບໍ່ເນາະ ໂອ້ຍ ບໍ່ເຫັນ ແມ່ນເຫັນບໍ່ນີ້ ນີ້ກໍຈະເປັນຮູບຄ້າຍຄືແກ່ນ້ອຍ ເຫັນແລ້ວເນາະ ນີ້ ຂຶ້ນເປັນເສົາແໜ້ນເລີຍ. ໄປເບິ່ງທີ່ຕໍ່. ແຕ່ວ່າເນາະ ບ່າວດວງກັບບ່າວແລ່ນໄປຢູ່ພາກນີ້ກໍໄດ້ປະມານວ່າ 3 ອາທິດປາຍ 3 ອາທິດປາຍແລ່ນໄປ ແລ້ວຍັງບໍ່ແລ້ວ ໃຫ້ຕົກແຕ່ງເນາະ. ໂຊນນີ້ ໂຊນນີ້ກໍຄືວ່າຈະໃຫ້ມີເຮັດບ່ອນໄຫວ້ພະເນາະ ເອົາພະມາຢູ່ນີ້ເນາະ. ວ່າເປັນທາງ ເປັນຊັ້ນ ເປັນຊັ້ນຂຶ້ນໄປ ເປັນຫີນເຫຼື້ອມ ຫີນເຫຼື້ອມ. ລອງຂຶ້ນໄປເບິ່ງ ອັນນີ້ກໍຈະເປັນຜະນຶກ ຜະນຶກເປັນຫ້ອມຂຶ້ນ. ແຕ່ວ່າບໍລິເວນນີ້ເນາະ ກໍຈະເປັນພະລານ ມີເປັນຫີນເຫຼື້ອມພຸ້ນ. ງາມເນາະ. ດຽວນີ້ວ່າໄຟມັນກາຍ ກໍເລີຍວ່າເຮັດໃຫ້ບໍ່ເຫັນເນາະ ຄວາມເຫຼື້ອມ. ແລ້ວແຕ່ກ້ອງເຫັນບໍ່? ເອົາ ເບິ່ງຂ້າງຫຼັງແດ່. ງາມທຸກຄົນເນາະ. ບໍລິເວນນີ້ກໍເປັນຫີນຂາວ ອົມເຫຼືອງເນາະ. ຄືວ່າເປັນສີຂາວຄ້າຍຄືແບບຫິມະບໍ່ ຫຼືວ່າຫຍັງເນາະ ມັນປະສົມດີແຊບໆ ນິດໜຶ່ງ. ງາມຫຼາຍຄົນ. ກໍຊິເປັນສາຍຫ້ອງມາແຕ່ຂ້າງນັ້ນເນາະ ເປັນສາຍ ມາເປັນສາຍ ກະລາມາພີ້ຊີ້ນະ. ໂອ້ເນາະ ນີ້ ງາມເນາະ ເປັນສາຍມາ. ຕົວນີ້ກໍເປັນສາຍ ເປັນໄຟທີ່ຢູ່ເລີຍ. ງາມຫຼາຍ. ແມ່ນຢູ່ເໜືອ ຢູ່ໂດນມາຢູ່ເລີຍ ລັກສະນະແບບນີ້. ຕົວນີ້ທຸກຄົນເນາະ ຄືວ່າສວຍງາມ ຄືວ່າຫຼາຍຄົນມາຕ່າງປະເທດມາ ເຂົາເຈົ້າກໍມາຖ່າຍຮູບຢູ່ບໍລິເວນນີ້ເນາະ. ນີ້ກໍງາມ ງາມຫຼາຍທີ່ນີ້ນະ. ອັນນີ້ເປັນຊອຍ ອັນນີ້ກໍເປັນຊອຍເສົາຕັ້ງ ເປັນບໍ່ ແມ່ນ. ຕົວນີ້ເນາະ ວ່າຈຸດນີ້ກໍເປັນຫີນເຫຼື້ອມນຳ ເອົາເບິ່ງ ໂອ້ ເຫຼື້ອມງາມຕົວນີ້ ແຕ່ວ່າບໍ່ທັນໄດ້ໃຊ້ໄຟສ່ອງໄດ້ເທື່ອ ແບບນີ້ເນາະ ເຫຼື້ອມງາມ ເຫຼື້ອມຄືອັນນັ້ນລະ ແບບນັ້ນ ບໍລິເວນນັ້ນກໍເຫຼື້ອມນີ້ ແບບນີ້ ແບບນີ້. ຕົວນີ້ເນາະທຸກຄົນ ກໍຄືລາຊະວັງບໍ ຢູ່ຍັນນະເບິ່ງເລີຍ ຄືແທ່ນບັນລັງເນາະ ຕົວນີ້ ຄຸນກໍຄ້າຍຄືແບບງູກົກບໍ ຫຼືວ່າອິນຊີກົກເນາະ. ນັ່ງແບບເທ່ໆ ຢູ່ໃນຕົວນີ້ທຸກຄົນເນາະ ໄດ້ຫຼາຍທ່າເລີຍ ແບບນີ້ກໍໄດ້ເນາະ. ທ່າເຮົາທ່ານີ້ເນາະ ແບບນີ້ຢາກຫຍັບຂາຂຶ້ນອີກກໍໄດ້ທຸກຄົນ ມັນມີສອງຈັງຫວະເນາະ. ນັ່ງແບບອັນ ນັ່ງບັນລັງ ພະຍານັ່ງບັນລັງ ໄດ້ຫຼາຍທຸກຄົນເນາະ. ເຊັກຊີຈັກບາດກ່ອນ. ວັນນີ້ພະຍາຖືໝວກ ພະຍາດວງຖືໝວກ. ເອົາເບິ່ງຕໍ່ໄປທຸກຄົນເນາະ ຊົມຕໍ່ໄປ. ເອົາມາຊົມອີກວ່າຈຸດນີ້ກໍເປັນຈຸດສິງໂຕ ວ່າຫຼາຍຄົນມາເບິ່ງ ກໍເຫັນວ່າຄ້າຍຄືສິງໂຕ ເຫັນບໍ່ທຸກຄົນເນາະ? ຈຸດນີ້ຖືວ່າຄ້າຍຄືສິງໂຕ. ຊູມເບິ່ງດູ ຊູມເບິ່ງໃກ້ໆ ຄ້າຍຄືສິງ ນີ້ກໍຫຼາຍຄົນມາເບິ່ງວ່າຄ້າຍຄືເຕົ່າ ຄ້າຍຄືເຕົ່າ. ກໍຖືວ່າຖ້ຳນີ້ກໍຍັງອີກປະມານວ່າ 7 ຫາ 80 ແມັດເນາະ ກໍຢູ່ຂ້າງໃນພຸ້ນຍັງບໍ່ທັນໄດ້ເອົາໄຟໄປເທື່ອ ແຕ່ວ່າຢູ່ຂ້າງໃນພຸ້ນຈະມີເປັນແບບ ເປັນທົ່ງນາເນາະ ທົ່ງນາ ນາຂັ້ນໄດເນາະ ເປັນນາຂັ້ນໄດ ແລ້ວຢູ່ພຸ້ນກໍງາມ ງາມຄືກັນ. ເອົາໄວ້ໂອກາດໜ້າ ຫຼືວ່າຈະເອົາຄລິບມາໃຫ້ທຸກຄົນເບິ່ງເນາະ. ທຸກຄົນທ່ານໃດທີ່ວ່າຕ້ອງການມາ ຢາກມາທ່ຽວມາຊົມ ຫຼືວ່າກໍຍັງບອກສະຖານທີ່ ສະຖານທີ່ກໍຢູ່ທີ່ບ້ານນາດາວ ເມືອງວັງວຽງເນາະ ແຂວງວຽງຈັນ ຫຼືວ່າຫ່າງຈາກຕົວເມືອງວັງວຽງມາກໍປະມານວ່າ 15 ກິໂລແມັດເນາະ ຫຼືວ່າຂ້າມນ້ຳຊອງມາ. ເອົາ ທ່ານໃດສົນໃຈກໍມາເດີ. ເອົາ ຂອບໃຈທຸກຄົນທີ່ຕິດຕາມຮັບຊົມ.